ມາປ່ຽນສາຍພານນຳກັນ ເພາະວ່າມັນບໍ່ໄຫວແລ້ວ ເລີ່ມບໍ່ໄປແລ້ວ ໃຫ້ພໍ່ລາວປ່ຽນເນາະ ເພາະວ່າເຮົາຊິໃຊ້ໄລຍະຍາວເດ້. ອັນນີ້ປ່ຽນແລ້ວກໍຜູ້ລະກຸ້ມ ເພາະວ່າເຮົາຊິໃຊ້ເອົາໄປລາກຫົວນວດ ຫົວປັ່ນຢູ່ເນາະພີ່ນ້ອງເນາະ. ໄອ້ ໂຕໃໝ່ກະເປັນຫ້າງບໍລິສັດຈົງຫຸນວຽງຈັນເນາະ ພິມເປັນຕົວໄທ ແຕ່ວ່າຢູ່ວຽງຈັນ. ເອົາ ພໍລະປ່ຽນໃຫ້ພີ່ນ້ອງ. ຕ້ອງໃຊ້ຄວາມຊຳນານໃນເຮັດອີ່ຫຼີເດ້ພີ່ນ້ອງ ຈັ່ງໄດ້. ນີ້ຄືຕົວໃໝ່ ປ່ຽນຕົວໃໝ່ແລ້ວມັນກໍຊິຈັບດີເບິດຕອນນີ້ ແມ່ນບໍ່ພໍ່? ແມ່ນແລ້ວ. ແມ່ນ. ເອົາ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາຫາຊື້ສາຍພານໄປປ່ຽນລົດເນາະ ໄປບໍ່ໄດ້ແລ້ວ ຕ້ອງມາຫາເອົາສາຍພານໄປປ່ຽນແລ້ວພີ່ນ້ອງເອີຍ. ຄັນບໍ່ປ່ຽນກໍບໍ່ແລ້ວນາ. ເບິ່ງອ້າຍລາວໄປຫາເບິ່ງໃຫ້ຢູ່. ບໍ່ຮູ້ວ່າຄູ່ເທົ່າໃດເນາະ ດຽວໄປຖາມລາວເບິ່ງ. ນີ້ເນາະພີ່ນ້ອງເນາະ ຄູ່ລະ 60. ໂອເຄ ນີ້ພີ່ນ້ອງ 60 ພັນ. ເອົາອີ່ຫຼ້າ ຊິເອົາຫຍັງບັດນີ້? ໄປເລືອກເອົາແລ້ວ. ໄດ້ສາຍພານແລ້ວພີ່ນ້ອງເອີຍ ເປັນຂອງອີ່ຫຍັງນະ ບໍລິສັດຈົງຫຸຍບໍ່ ວຽງຈັນ. ເອົາອັນດຽວບໍ່? ເອົານ້ຳບໍ່? ເອົາອີກ ເອົາອີກ ເອົາໃຫ້ມັນຮອດທ່ຽງ. ລູກສາວຊື້ເນາະພີ່ນ້ອງ ສາຍພານນີ້ເນາະ ວຽງຈັນການຄ້າ ເກາະກາງງົວກະທິງ. ນ້ອງໄດ້ ຄັນບໍ່ຊື້ກໍບໍ່ແລ້ວເນາະ. ໄປ ມາກັບລູກສາວພີ່ນ້ອງເອີຍ ມາຊື້ຢູ່ຮ້ານອ້າຍລາວນີ້ແຫຼະ. ໄປ ເມືອບັດນີ້ ພໍແລ້ວແມ່ນບໍ່? ຢູ່ຫັ້ນທ່ຽງແລ້ວແມ່ນບໍ່? ໄດ້ສາຍພານເບີ 77 ເນາະ ເນາະ ເປັນຂອງງົວກະທິງ ບໍລິສັດຈົງຫຸນ ຈົງຫຸນວຽງຈັນການຄ້າ ເພິ່ນວ່າ ຄືຂຽນເປັນພາສາໄທ ຕົວນີ້ຂອງລາວນະ ເປັນພາສາລາວ ຕົວນີ້ເນາະ. ໄດ້ແລ້ວ ກໍຊິເມືອແລ້ວພີ່ນ້ອງ ໄປຫາປ່ຽນ ພໍ່ເຖົ້າລາວຖ້າປ່ຽນຢູ່ ເອົາໄປພໍ້ກັນຢູ່ພຸ້ນແຫຼະ ຢູ່ເຮືອນເນາະ. ເອີຍ ມາປ່ຽນສາຍພານນຳກັນ ເພາະວ່າມັນບໍ່ໄຫວແລ້ວ ເລີ່ມບໍ່ໄປແລ້ວ ໃຫ້ພໍ່ລາວປ່ຽນເນາະ ເພາະວ່າເຮົາຊິໃຊ້ໄລຍະຍາວເດ້. ອັນນີ້ປ່ຽນແລ້ວກໍຜູ້ລະກຸ້ມ ເພາະວ່າເຮົາຊິໃຊ້ເອົາໄປລາກຫົວນວດ ຫົວປັ່ນຢູ່ເນາະພີ່ນ້ອງເນາະ. ນີ້ພໍ່ລາວປ່ຽນ. ເບີ 77 ພີ່ນ້ອງ ຕົວນີ້ສາຍພານໃໝ່ຕົວນີ້. ອັນນີ້ເປັນຂອງສາຍພານອີ່ຫຍັງ ສາຍພານຫວຽດບໍ່ ຈີນ ລາວບໍ່. ນີ້ຂຽນພາສາໄທເບິດເນາະ ເນາະ. ໄທ ໄທບໍ່? ສ່ວນມາກມີແຕ່ນຳເຂົ້າຈາກຈີນ ຈາກຫວຽດ ຈາກໄທນະພີ່ນ້ອງ ບ້ານເຮົາ. ອັນນີ້ສາຍພານໃໝ່ເນາະ ໜ້າຊິ ກຸ້ມຮອດອັນລົດລາກກ່ຽວເຂົ້າກ່ຽວນ້ຳແລ້ວເນາະພີ່ນ້ອງເນາະ ເພາະວ່າຊິໄດ້ໄປລາກລົດປັ່ນ. ອັນນີ້ສາຍພານເກົ່າ ມັນຫ້ຽນແລ້ວເນາະ ລູກຢາງມັນເບິດແລ້ວ. ເລື່ອນບໍ່ພໍ່? ເລື່ອນ. ໃຫ້ເຂົາຈັບບໍ່? ຕ້ອງເລື່ອນອັນຫົວລົດລົງມາກ່ອນເນາະພີ່ນ້ອງເນາະ ເພາະວ່າມັນຕຶງເກີນ ສາຍພານມັນໃໝ່ ມັນລະຍັງແໜ້ນຢູ່ ມັນຍືດບໍ່ໄດ້ເນາະ. ນາກໍເຫຼືອບໍ່ຫຼາຍໄຮ່ພີ່ນ້ອງ ຄືວ່າໃກ້ແລ້ວເນາະ ເຫຼືອບໍ່ຫຼາຍ ອີກປະມານ 4-5 ມື້ໜ້າຈະເປັນຝົນເນາະ. ໄດ້ດຳໄຮ່ແດນແລ້ວພີ່ນ້ອງ ທາງດຳໄຮ່ແດນ ແລ້ວກະຊິໄລ່ໆມານີ້ ໄລ່ໆມານີ້ຮອດຖຽງນີ້ແຫຼະ ລົດກໍຊິອອກທາງນີ້ເລີຍເນາະ. ນ້ຳກໍພໍດີພີ່ນ້ອງເອີຍ ເມື່ອວານນີ້ຝົນກໍທຳທ່າຊິຕົກເນາະ ແຕ່ກໍບໍ່ໄດ້ຕົກ ຕົກມາປ່ອຍໆ. ນີ້ພໍລາວເລື່ອນອັນນັ້ນກ່ອນພີ່ນ້ອງ. ອັນກ່ອງຄັດບໍ່? ອັນນີ້ເຮົາຕ້ອງເຮັດຈັ່ງໃດ ໄປແກ້ຈັ່ງໃດບໍ່ຕອນນີ້? ອັນນີ້ ເຮັດໃໝ່ ເຮັດວຽກ ເຮັດວຽກ ຄັດມັນບໍ່? ຄັດ ຄັດ ບໍ່ລັ່ນ ຄັດມັນບໍ່ດີດບໍ່ລັ່ນພີ່ນ້ອງ ໂຕນີ້ແຫຼະ. ເຂົາເຈົ້າວ່າປ່ຽນອີ່ຫຍັງກ່ອນນະ ລູກເລື່ອນ ລູກເກຍອີ່ຫຍັງສັກຢ່າງ ສອງຢ່າງນີ້ແຫຼະ ທີ່ເຂົາເຈົ້າຄອມເມັນເຂົ້າມານະພີ່ນ້ອງເນາະ. ຄັນປ່ຽນເອງກໍຍາກ ເພາະວ່າອັນນັ້ນເດ້ພີ່ນ້ອງ ອຸປະກອນ ກະຈອກກະແຈບໍ່ຄົບຄືຮ້ານສ້ອມເຂົາເຈົ້າເລີຍ. ຈັກປີພໍ່ຄັນ? ໂອ້ 10 ປາຍ 10 ປາຍປີພີ່ນ້ອງ. ຈັກຂອງອັນອີ່ຫຍັງເກາະ ໂກເດັນໂບເລີຍ ໂກເດັນໂບ ຈັກໂກເດັນໂບເນາະພີ່ນ້ອງ. ດຽວມີເງິນມີຄຳຈັ່ງເອົາອັນນັ້ນພີ່ນ້ອງ ອີທີ ອີທີຂອງໂຄໂບຕ້າ ມືສອງກໍແຈ່ມໆນະພີ່ນ້ອງ ແຕ່ຫັ້ນສົ່ງເຂົ້າມາລາວກໍແພງຫັ້ນແຫຼະ ຂົນສົ່ງຕ່າງນານາ. ລຸ້ນນີ້ ອັນ ມັນກໍຊິໄລ່ເລ່ຍກັບອັນນັ້ນບໍ່ ອີ່ຫຍັງເກາະ ອີທີໂຄໂບຕ້ານະ ລຸ້ນເກົ່າເນາະ ຫົວມັນຄືກັນເນາະ ໂຄໂບຕ້າເກົ່າແຮງ ເຄື່ອງເກົ່າແຮງພີ່ນ້ອງ ໄດ້ບໍ່? ວ່ານັອດລົງຂີ້ຕົມນະພີ່ນ້ອງ. ປີນີ້ເບິ່ງໄວ້ກ່ອນນະພີ່ນ້ອງນະ ໂອ້ ບໍ່ທັນເປັນ ເຮັດນາປີທີສອງ ເຮັດລີກະລໍເນາະ. ເກີດມາກໍເຮັດນາໜ້ອຍທີ່ສຸດເນາະ ເພາະວ່າຮູ້ຈັກຄວາມມາກໍໄປຫາເຮັດວຽກເຮັດງານ. ຕອນນ້ອຍກໍຢູ່ໄທເນາະ ພໍ່ພາໄປເຮັດວຽກທາງພຸ້ນເນາະ. ໃຫຍ່ມາຈັ່ງໄດ້ຈັບລົດຖອກລົດໄຖ ເອົາ ປີນີ້ມາຊ້ອມມືໄວ້ ປີໜ້າປີຮືເຮັດເອງ. ດິນກໍດິນງາມນະພີ່ນ້ອງເອີຍ ດິນດຳປົນດິນຊາຍເລັກໆ ໃຫ້ພໍລະປ່ຽນແລ້ວພີ່ນ້ອງ ເອົາໄມ້ຕົວນັ້ນໄດ້ ມັນໂຍກເດ້. ເອົາສາຍພານເກົ່າ ຫຍໍ້ເຄື່ອງເຂົ້າມາພີ່ນ້ອງ ກົດເຄື່ອງເຂົ້າມາເນາະ. ນີ້ກໍລະປ່ຽນ ວ່າຈະໃຫ້ແລ້ວນາ ບໍ່ແລ້ວພີ່ນ້ອງ ມັນໄປບໍ່ໄດ້ແລ້ວເນາະ. ສາຍພານເບິກຄັກ ເບິ່ງເດີພີ່ນ້ອງ ມັນແຕກເບິດເລີຍ ສາຍມັນຫ້ຽນ ແຕ່ວ່າພາຍໃນສາຍພານບໍ່ແພງປານໃດເນາະ ລາຄາພໍດີ. ລົດໃຊ້ງານ 10 ກວ່າປີພີ່ນ້ອງ ແລ່ນໄດ້ຂະໜາດນີ້ ຖືວ່າສຸດຍອດແລ້ວນະ. ໂກເດັນໂບ ໃສ່ກັບອຸປະກອນອັນກໍໄດ້ພີ່ນ້ອງ ຂອງອີທີ ຂອງໂຄໂບຕ້າ ພວກອາໄຫຼ່ຕ່າງໆນານາ ໃສ່ອັນດຽວກັນໄດ້ເບິດເລີຍເນາະ. ຄືວ່າເຂົາເຈົ້າເຮັດມາໜ້າຊິໄລ່ເລ່ຍກັນ ປີໃກ້ຄຽງກັນເນາະ. ແຕ່ວ່າຫາງເປັນຂອງໄທນະເນາະ ສະຫຍາມ ສະຫຍາມໄທແທ້ພີ່ນ້ອງ ໃຊ້ມາ 10 ກວ່າປີເນາະ ຫາງເບົາ. ອັນນີ້ຕົວໃໝ່ ຕົວໃໝ່ກະເປັນຫາງບໍລິສັດຈົງຫຸນວຽງຈັນເນາະ ພິມເປັນຕົວໄທ ແຕ່ວ່າຢູ່ວຽງຈັນ. ເອົາ ພໍລະປ່ຽນໃຫ້ພີ່ນ້ອງ. ຕ້ອງໃຊ້ຄວາມຊຳນານໃນເຮັດອີ່ຫຼີເດີພີ່ນ້ອງ ຈັ່ງໄດ້. ນີ້ຄືຕົວໃໝ່ ປ່ຽນຕົວໃໝ່ແລ້ວມັນກໍຊິຈັບດີເບິດຕົວນີ້ ແມ່ນບໍ່ພໍ່? ແມ່ນຄັບ. ແມ່ນ. ເອົາ ແຕ່ວ່າລົດຄັນນີ້ບ່າວກ້ອງເຮັດຫຼາຍແຜເລີຍ. ໄປຫາເງິນຊື້ໃໝ່ແລ້ວຕອນນີ້. ເອົາ ພີ່ນ້ອງ ປ່ຽນແລ້ວນີ້ເນາະ ໂອເຄ ວ່າຊັ້ນນີ້ເນາະ. ພຸ້ນແຫຼະ ໜ້າຊິກຸ້ມຮອດກ່ຽວເຂົ້າ ລົດລາກພຸ້ນແຫຼະ ລົດນວດພຸ້ນແຫຼະພີ່ນ້ອງ ເພາະວ່າປ່ຽນໄວ້ເລີຍເນາະ. ອັນໃດ ມັນພຸ້ນແຫຼະ. ປີໜ້າ ປີໜ້າ ເປັນກຸ້ມປີໜ້າ ປີລະເທື່ອເນາະ ເຮົາປ່ຽນ ເພາະວ່າລົດເຮົາກໍເປັນລົດໃຊ້ງານພີ່ນ້ອງ ຄືລົດທາງໄທເພິ່ນບໍ່ຄ່ອຍໄດ້ໃຊ້ງານ ແລ້ວໄຮ່ແລ້ວນາກໍຄືວ່າຈອດໄວ້ ທີ່ວ່າເພິ່ນຂາຍເປັນມືສອງຫຼາຍໆນະ ສ່ວນມາກກໍມີແຕ່ລົດແບບນັ້ນເນາະ. ເຮົາບັດລົດໃຊ້ງານອີ່ຫຼີທາງລາວເຮົາ ດົງໄປປ່າເພິ່ນນີ້ແຫຼະ. ໄປດົງໄປປ່າ ຂຶ້ນພູ ໄປສວນນະພີ່ນ້ອງ ໄລຍະທາງໄປສວນບໍ່ແມ່ນ 4-5 ກິໂລພີ່ນ້ອງ ທາງບໍ່ແມ່ນດີເດ້ ມີຫຼຸມມີບໍ່ ໜອງສະຕ່າງໆນານາ. ເອົາພີ່ນ້ອງ ໂອເຄເນາະ ແວະໃຫ້ກຳລັງໃຈບ່າວກ້ອງແດ່ເດີ. ນາໃກ້ແລ້ວແຫຼະ ໂອເຄແລ້ວບັດນີ້. ເອົາພີ່ນ້ອງ ເສັດສິ້ນເນາະ ຄືປ່ຽນແລ້ວແລ້ວ. ເອົາ ບັດນີ້ ນີ້ພໍລາວຊິຄາດນາແລ້ວບັດນີ້ ນາໄທກໍເຫຼືອ ໜຶ່ງ ສອງ ສາມໄຮ່ເນາະ ນາໄທ ສີ່ໄຮ່ ຫ້າໄຮ່ ທັງຕະກ້າ ຫົກໄຮ່ ທັງຂ້າງໆພຸ້ນ. ເອົາ ພີ່ນ້ອງ ໂອເຄ.